ການເຮັດອາຫານມັນຈະບໍ່ມີສູດຕາຍໂຕເນາະພີ່ນ້ອງເນາະ, ຜູ້ໃດມັກແບບໃດ ຫຼືວ່າມັກລົດຊາດໃດກໍເຮັດເອົາ. ມື້ນີ້ຈະມາເຮັດແກງສາຍບົວໃສ່ກະທິໃສ່ໄກ່ເນາະ, ແຕ່ວ່າເຮັດແບບນີ້ກໍແຊບຄືກັນເດ້ພີ່ນ້ອງ, ຮັບຮອງເລີຍຄວາມຫວານຄວາມມັນນີ້ຈັດເຕັມໂລດພີ່ນ້ອງ. ກ່ອນອື່ນເລີຍຂ້ອຍກໍຊິມາຕຳພິກໄທກ່ອນເນາະ, ພິກໄທນີ້ຂ້ອຍເລືອກເປັນພິກໄທດຳ, ຫຼັງຈາກນັ້ນກໍຈະໃສ່ເປັນຫອມແດງລົງໄປເນາະ, ພິກໄທດຳແຫຼກແລ້ວ ແລ້ວກໍໂຂກໆຈັກໜ້ອຍໜຶ່ງ ແລ້ວກໍໃສ່ເປັນກະປິລົງໄປຕຳໃຫ້ລະອຽດ ຫຼືວ່າຄຸກເຄົ້າໃຫ້ມັນເຂົ້າກັນນັ້ນລະເນາະ. ແຕ່ວ່າຂ້ອຍຈະບໍ່ຕຳຈົນລະອຽດຈົນໝຸ່ນເລີຍເດີພີ່ນ້ອງເດີ, ເພາະວ່າສ່ວນໂຕມັກອັນເຄື່ອງແກງທີ່ມັນຍັງມີເຄື່ອງຫຍາບໆຢູ່ຈັ່ງຊີ້ນະ. ຕຳເຄື່ອງແກງແລ້ວກໍຊິໄປລວກອັນສາຍບົວກ່ອນເນາະ, ສາຍບົວນີ້ຕອນລວກຂ້ອຍຊິໃສ່ເປັນອັນເກືອແລ້ວກໍໝາກນາວເນາະ ເພື່ອເຮັດໃຫ້ອັນສີມັນສົດ ແລ້ວກໍມັນສວຍ ມັນບໍ່ດຳນັ້ນເອງເນາະ. ຫຼືວ່າຜູ້ໃດຖະໜັດແບບໃດກໍເຮັດເອົາໂລດພີ່ນ້ອງເນາະ, ສ່ວນໂຕຂ້ອຍນີ້ຂ້ອຍເຮັດແບບນີ້ ສີມັນຈະສວຍ ຈະຂຽວ ຈະສົດແບບນີ້ເລີຍ. ບາງທີຖ້າເຮົາບໍ່ໃສ່ແບບນີ້ມັນອາດຈະດຳກໍໄດ້ນະ, ຂ້ອຍກໍເລີຍວ່າເລືອກເຮັດວິທີນີ້ເນາະ. ລວກສາຍບົວແລ້ວຂ້ອຍກໍຈະມາຕົ້ມໄຂ່ເອົາໄວ້ກິນອັນກັບອັນແກງກະທິນີ້ແຫຼະເນາະ. ແຕ່ວ່າຫຼັງຈາກນັ້ນຂ້ອຍຊິມາຜັດເຄື່ອງແກງ ຫຼືວ່າຕຽມຕົ້ມກະທິນັ້ນເອງເນາະ. ຂ້ອຍຈະຜັດເຄື່ອງແກງທີ່ວ່າຂ້ອຍໂຂກໄວ້ນີ້ກ່ອນ, ຕອນຜັດນີ້ໃສ່ກະທິໄປໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍຈະຜັດເຄື່ອງແກງນີ້ໃຫ້ມັນສົ່ງກິ່ນຫອມພຸ້ນລະພີ່ນ້ອງ, ຫຼືວ່າໃຫ້ມັນມີອັນຂອບໃໝ່ໆ ກຽມໆ ຕິດຂອບກະທະ ແລ້ວມັນຈະເຮັດໃຫ້ອັນເຄື່ອງແກງເຮົານີ້ຫອມແບບຫອມສຸດໆເລີຍພີ່ນ້ອງ. ອັນທີ່ເປັນສີນ້ຳຕານຕິດຂອບນັ້ນລະ ອັນນັ້ນລະໂຄດຫອມເລີຍພີ່ນ້ອງ. ຫຼັງຈາກນັ້ນກໍຈັ່ງໃສ່ໄກ່ລົງໄປເນາະ, ຜັດໄກ່ ຫຼືວ່າຄຸກເຄົ້າໃຫ້ມັນສຸກປະມານສັກ 80%. ຫຼັງຈາກນັ້ນເຮົາກໍຈັ່ງຊິໃສ່ເປັນອັນກະທິລົງໄປເນາະພີ່ນ້ອງເນາະ. ໄກ່ນີ້ແນະນຳວ່າຢ່າຜັດໃຫ້ມັນສຸກຫຼາຍເນາະ, ຈະເຮັດໃຫ້ແຂງນັ້ນເອງ ຖ້າເຮົາຜັດສຸກເກີນໄປເນາະ. ຂ້ອຍໃສ່ກະທິລົງໄປແລ້ວ ຂ້ອຍມີຄວາມຮູ້ສຶກວ່າມັນຂຸ້ນເກີນໄປ ແລ້ວຂ້ອຍກໍເອົານ້ຳຕື່ມໃສ່ໜ້ອຍໜຶ່ງ, ຖ້າໃຜມີນ້ຳສະຕັອກກໍເອົານ້ຳສະຕັອກໃສ່ເນາະ. ປຸງລົດໂດຍຜົງນົວ ລົດດີ ແລ້ວກໍເກືອເນາະ. ແຕ່ວ່າຂ້ອຍໃສ່ນ້ຳຕານໄປນຳເດ້ພີ່ນ້ອງ, ແຕ່ວ່າຈັກຫາຍໄປໃສ ອັນຊັອດທີ່ວ່າຂ້ອຍອັນໃສ່ນ້ຳຕານຫັ້ນນະ. ໃສ່ນ້ຳຕານປີບ ຫຼືວ່ານ້ຳຕານຊາຍກໍໄດ້ ເອົາອັນທີ່ຕົວເອງສະດວກເນາະ. ແລ້ວກໍໃສ່ອັນເປັນສາຍບົວທີ່ເຮົາລວກລົງໄປ ແລ້ວເຕີມດ້ວຍພິກ ໃບໝາກຂີ້ຫູດເນາະ. ຕົບທ້າຍດ້ວຍນ້ຳປາ, ນ້ຳປານີ້ແນະນຳໃຫ້ໃສ່ຂັ້ນຕອນສຸດທ້າຍເນາະ, ມັນຈະເຮັດໃຫ້ຫອມນັ້ນເອງເນາະ. ຖ້າສົມມຸດເຮົາໃສ່ຕັ້ງແຕ່ຕອນເລີ່ມຕົ້ນ ມັນຈະເຮັດໃຫ້ອັນດົບນັ້ນເອງ ກິ່ນນ້ຳປາເນາະ, ຫຼືວ່າມັກໃຜມັກມັນນັ້ນເອງເນາະ. ສ່ວນໂຕມີຄວາມຮູ້ສຶກເຮັດແບບນີ້ລະມັນໂອເຄລະ ມັນກະດີຫັ້ນນະ. ກິນກັບໄຂ່ຕົ້ມ ເຂົ້າສວຍຮ້ອນໆ ນີ້ກໍຖືວ່າເລີດກະຫຍັງ.